ຍ້ອນເວລາກັບໄປເມື່ອ 200 ປີຜ່ານມາ, ມີຊາວລາວເຜົ່າຕ່າງໆ ຈາກຖິ່ນຖານເດີມ ອານາຈັກຫຼວງພະບາງ, ອານາຈັກວຽງຈັນ, ເມືອງພວນ ແລະ ເມືອງແຖນ ແຄວ້ນສິບສອງຈຸໄທໃນອະດີດ ໄດ້ໂຍກຍ້າຍມາຍັງປະເທດສະຫຍາມໃນສະໄໝກ່ອນເຈົ້າອະນຸວົງຂຶ້ນປົກຄອງອານາຈັກວຽງຈັນ ແລະ ຖືກກວາດຕ້ອນມາຫຼັງຈາກເຈົ້າອະນຸວົງພ່າຍແພ້ສົງຄາມແກ່ສະຫຍາມ. ຊາວລາວເຜົ່າຕ່າງໆທີ່ຍ້າຍມາ ຫຼື ຖືກກວາດຕ້ອນມາໃນສະໄໝນັ້ນ ກົງກັນກັບຕອນທ້າຍລັດຊະການທີ 2 ຂອງລາຊະວົງຈັກກຣີຂອງໄທ ປະມານ ພ.ສ. 2358 ແລະ ຕົ້ນລັດຊະການທີ 3. ຊົນເຜົ່າລາວເຫຼົ່ານີ້ໄດ້ໄປຕັ້ງຮາກຖານຢູ່ແຂວງສຸພັນບູລີ, ເພັດບູລີ ແລະ ພາກອື່ນໆຂອງປະເທດໄທໃນປັດຈຸບັນ. ລາວຂ້າງບ້ານກຸດຈອກທີ່ກ່າວໃນຮູບພາບວິດີໂອນີ້ ໄດ້ໄປຕັ້ງຮາກຖານເດີມຢູ່ບ້ານເຂົາກະຈິວ ແຂວງສຸພັນບູລີ ແລະ ປະມານ 100 ປີຕໍ່ມາ ຄືໃນປີ ພ.ສ. 2427 ກອງຂຸນສີ ໄດ້ນຳພາການໂຍກຍ້າຍມາຕັ້ງຮາກຖານຢູ່ບ້ານກຸດຈອກ ໂດຍມີວັດສີສະໂມສອນເປັນສູນກາງຂອງຊຸມຊົນ. ທ່ານ ນິວັດທະນາກອນ ສີພົມມາ ຫົວໜ້າບ້ານ ໄດ້ເລົ່າເລື່ອງຕື່ມວ່າ ພະຍາຍາມຫຼົບຫຼີກລ່ຽງເຂົ້າປ່າ ຈັ່ງວ່າພໍລ່ຽງເຂົ້າປ່າມາຫາແຫວກດົງໃນແຖບນີ້ໄດ້ ກໍພໍດີມາພົບມາພໍ້ບຶງຈອກ ແລ້ວກໍມາພໍ້ວັດອັນນີ້ ຖານວັດເກົ່າ ອັນນີ້ພະຍາທີ່ໄດ້ເລົ່າວ່າ ນ້ອຍບໍ່ຊ້າອາຈານສີລະສອນ ໄປເຫັນຂອນຂ້າງບຶງຮູເຂ້ ເປັນທຳເລວັດຄົນແຕ່ເກົ່າ ມີໂບດເກົ່າຫຼັງໜຶ່ງເພພັງ ມີແຕ່ຜະໜັງທາງເທິງຈັ່ງປາງ ເຮົາມາສ້າງຂອງເກົ່າບຳລຸງ ລາຄາບໍ່ສູງ ເອົາອິດເກົ່າແດ່ ເພິ່ນວ່າຊັ້ນນະ. ກໍຄືສະຖານທີ່ແຫ່ງນີ້ເປັນຊາກວັດເກົ່າຂອງຄົນບົວຮ່ຳບົວຮາ. ຄຳວ່າກຸດຈອກນີ້ແມ່ນຊື່ໜອງນ້ຳເລິກທີ່ເຕັມໄປດ້ວຍຈອກແໜ ແລະ ປູປາ. ຊາວບ້ານກຸດຈອກສ່ວນໃຫຍ່ມີອາຊີບທຳນາ, ຫັດຖະກຳຕ່ຳຫູກ ແລະ ຍັງສືບສານວັດທະນະທຳເດີມຂອງບັນພະບຸລຸດຕະຫຼອດມາ. ຈົນເຖິງປັດຈຸບັນນີ້, ລູກຫຼານທີ່ສືບສາຍເລືອດບັນພະບຸລຸດກັນມານັ້ນ ໄດ້ກາຍເປັນປະຊາຊົນໄທໄປທຸກຄົນແລ້ວ, ແຕ່ຍັງຮັກສາເອກະລັກ ແລະ ວັດທະນະທຳທີ່ດີງາມຂອງຕົນໄວ້. ວັດທະນະທຳລາວຂ້າງຂອງບ້ານກຸດຈອກໝູ່ເຮົາ. ດິฉัນນາງສາວ ວັຊະລີ ອຶ່ງຂວັນ. ເອົາເດັກທີ່ວ່າມາຫຼິ້ນອິນເຕີເນັດໃນ ກສນ ທີ່ວ່າຄົນໃນຊົມລົມເນີ້ຍ ມາລຽນກັບພາສາມື້ລະຄຳ ວ່າມື້ນີ້ຈະເວົ້າຫຍັງ. ເມື່ອວັນທີ 29 ມີນາ ປີ 2013 ຜ່ານມານີ້, ວິທະຍຸເອເຊຍເສລີໄດ້ມີໂອກາດໄປຢ້ຽມຊຸມຊົນວັດທະນະທຳລາວຂ້າງບ້ານກຸດຈອກ, ເມືອງໜອງໝາກໂມງ, ແຂວງໄຊນາດ, ຫ່າງຈາກກຸງເທບໄປທາງທິດເໜືອປະມານ 250 ກິໂລແມັດ, ບ່ອນທີ່ຊາວລາວຂ້າງປະມານ 200 ຄອບຄົວອາໄສຢູ່. ລຸງວິໄນ ທອງບຸນ ປະທານຊົມລົມຜູ້ສູງອາຍຸ ໝູ່ບ້ານສີພັດທະນາ ຕຳບົນກຸດຈອກ ກໍເປັນລູກຫຼານເກີດໃໝ່ໃຫຍ່ລຸນໃນປະເທດໄທ. ພວກເຮົາໄດ້ ທັງປູ່ຍ່າຕາຍາຍໄດ້ອົບພະຍົບມາຈາກ ເດີມທີກໍມາຈາກວຽງຈັນ ຫຼວງພະບາງ ໜີມາຢູ່ບ້ານເກົ່າເຂົາກະຈິວ ແລ້ວກໍລຸ້ນປູ່ຍ່າຕາຍາຍກໍອົບພະຍົບກັບມາເພື່ອອີກັບເມືອງວຽງຈັນ. ນີ້ພໍດີມາເຈີທີ່ລຸ່ມນ້ຳທີ່ທຳມາຫາກິນເປັນທີ່ອຸດົມສົມບູນດ້ວຍປູປາ ບັນຫາຫຍັງນີ້ກໍເລີຍມາກັນແຍກໝູ່ແຍກຄະນະມາຕັ້ງລົກລາກຢູ່ທີ່ນີ້ເປັນເວລາເປັນ 100 ປີແລ້ວ. ກໍເລົ່າໃຫ້ຟັງວ່າກອງຂຸນສີໄດ້ຍ້າຍມານີ້ ແລ້ວກໍມີມາສອງສາມກອງ ນາຍກອງ ນາຍໝູ່ ອີປະມານນັ້ນ ແລ້ວກໍມາແຍກຢູ່ຕັ້ງໝູ່ບ້ານຢູ່ນີ້ ແລ້ວກໍປົກຄອງກັນເອງ ແລ້ວກໍມີວັດທະນະທຳຢ່າງທີ່ເຮັດຢູ່ທຸກມື້ນີ້. ລຸງວິໄນເລົ່າຕໍ່ວ່າ ທຸກໆປີໃດໃນວັນແຮມ 2 ຄ່ຳເດືອນ 4 ມີການຕັ້ງບຸນສະຫຼອງພະພຸດທະຮູບຫຼວງພໍ່ເດີມ. ເປັນພະພຸດທະຮູບທີ່ເຊື່ອກັນວ່າມີຄວາມສັກສິດ ຊຶ່ງໄດ້ພົບເຫັນຢູ່ໃນຊາກອາຮາມເກົ່າເພພັງ ຕອນທີ່ຍ້າຍມາຢູ່ທຳອິດ. ການສະຫຼອງໃນປີ 2013 ນີ້ ພໍດີກົງກັບວັນທີ 29 ມີເຜົ່າລາວວຽງ, ລາວຄັ່ງ, ລາວຜູ້ໄຕ, ທັງໄຕດຳ ແລະ ໄຕແດງ, ລາວແง้ວ, ລາວພວນ ແລະ ອື່ນໆ ຈາກແຂວງສຸພັນບູລີ, ແຂວງນະຄອນປະຖົມ, ນະຄອນສະຫວັນ, ອຸໄທທານີ, ເພັດບູລີ ມາຮ່ວມສັງສັນປະມານ 100 ກວ່າຄົນ. ຜູ້ໄຕເຮົາ ຜູ້ໄຕເຮົາກໍຈະມີທີ່ມາຈາກ 200 ກວ່າປີ ມາຈາກເມືອງແຂງ ທີ່ເຮົາເອີ້ນເມືອງແຂງ ກໍຂະຫຽດນີ້ເຂົາເອີ້ນແຄວ້ນສິບສອງຈຸໄທ ປະເທດຫວຽດນາມ. ໂຍກຍ້າຍຖິ່ນຖານມາຈາກເມືອງແຖນ ເມືອງດຽນບຽນຟູ ຄືເມືອງດຽນບຽນຟູ ນະ ປັດຈຸບັນ ມາຢູ່ເພັດບູລີ ມາຢູ່ນະຄອນປະຖົມ. ປ້າແອັດ ຊຶ່ງເປັນໜຶ່ງໃນຈຳນວນຜູ້ສ້າງຕັ້ງສູນວັດທະນະທຳຊຸມຊົນບ້ານກຸດຈອກ, ຫຼັງຈາກໄດ້ໄປຢ້ຽມຢາມຫຼວງພະບາງ ແລະ ວຽງຈັນມາແລ້ວ, ກໍຍັງຫວນຄິດຮອດຄິດເຖິງປິຕຸພູມຂອງບັນພະບຸລຸດຢູ່. ເຮົາກໍເຖິງອີຢູ່ກັນຄົນລະປະເທດນະຄະ ເພິ່ນຫຼວງພະບາງກໍຢູ່ ສປປ ລາວ ໃນປັດຈຸບັນນີ້ ແລ້ວກໍລາວຄັງກຸດຈອກຂອງຈັງຫວັດໄຊນາດ ປະເທດໄທ ທີ່ຢູ່ຕົງນີ້ກໍມີຄວາມຄິດຮອດຫຼາຍເນາະ ພີ່ນ້ອງຫຼວງພະບາງຕົງນັ້ນ. ປີ 2552 ກໍໄດ້ໄປເຈີພີ່ນ້ອງນະຄະ ເຈີພີ່ນ້ອງກໍດີໃຈຫຼາຍ ແລ້ວກໍມີຄວາມປະທັບໃຈທີ່ເຮົາໃນສາຍເລືອດລາວຄັງນຳກັນ ແລ້ວກໍຝາກຄວາມຮັກ ຄວາມຄິດເຖິງໄປຮອດ ຖ້າມີໂອກາດກໍຢາກໄປຢາມພີ່ນ້ອງຫຼວງພະບາງອີກຄັ້ງໜຶ່ງ.